ເກັບບັນຍາກາດຝຶກຊ້ອມກັບອາຈານໂອລັນເນາະ ທີ່ຕຽມພ້ອມງານມະຫາໄລທີ່ອິນໂດເນເຊຍ. ຈັບຂາສົ່ງມັນໝັ້ນ ບໍ່ຕ້ອງເປົ່າ ມັນໝັ້ນ ມັນໝັ້ນ. ດີໆ ໄປ ອຶບ. ຕົວໄປຢືນຈັ່ງຊີ້ ສູງ ເຂົາດຶງລົງນີ້. ອ້າຍບອກວ່າຍອດຕ່ຳໆ. ເອົາ ເພິ່ນໃຫ້ເອົາໃໝ່. ເອົາ ເມື່ອກີ້ເພິ່ນກໍພັກເຊົາເມື່ອຍກັນ ບັດນີ້ມາອີກຮອບໜຶ່ງເນາະ ຍັງຄູ່ນີ້ບັດນີ້ນະ. ໄອ້ນ້ຳໜັກເທົ່າໃດນີ້? 65 ກັບ 70. 65 ກັບ 70 ຖືວ່າລຸ້ນໃຫຍ່ເນາະນີ້ເນາະ. ຕ້ອງໄວໆ ໜ້ອຍໜຶ່ງ. ໄປ ບິດແມ່ ພະຍາຍາມ 2 ວິ 3 ວິ ພະຍາຍາມ ຂຽວໂຕນີ້ບໍ່ໄດ້ລະ ໂຕຂຽວໝູນ ໝູນເຂົ້າໄປຫາເຂົາ ພະຍາຍາມ ໄວບໍ່ ບໍ່ແມ່ນບໍ່ໄດ້ລະ ລະຍອມເລີຍ ພະຍາຍາມບືນຕໍ່ ໄປຄຸກໃຫ້ມັນລຸກ. ສຳລັບເວລານີ້ກໍຊ່ວງຊ້ອມຕອນແລງເນາະ ຊ້ອມມື້ໜຶ່ງສາມຄາບຢູ່ທີ່ສູນສີເກີດນັ້ນເອງ. ເວລານີ້ກໍ 3 ໂມງຫາ 5 ໂມງທຸກໆມື້ເນາະ. ເວລານີ້ກໍເປັນ 4 ໂມງ 28 ລະ ກໍຖືວ່າຊ້ອມກັນມາແຕ່ດົນ. ນັກກິລາເຮົາກໍເລີ່ມລ້າກັນແດ່ ແຕ່ກໍພາກັນຫ້າວຫັນຄືເກົ່າ. ເອີ ນີ້ຄືຊ້ອມຈັງຫວະ ຈັບຈັງຫວະເພື່ອງານດ່ວນ ເພື່ອໃຫ້ລຶ້ງ ລຶ້ງກັບຄູ່ຕໍ່ສູ້ ໃນການທີ່ຈະເອົາຄູ່ຕໍ່ສູ້ລົງໃຫ້ໄດ້ນັ້ນເອງ. ນີ້ກໍຄືງານສິລະປະເນາະ ອັນນີ້ງານສິລະປະເນາະ ກໍເປັນ ເອີ້ນຟ້ອນ. ຫາຍໃຈເຂົ້າ ຮຶບ ກະໂດດແກະ ເປັນໃດ ຮ້ອນບໍ່? ຮ້ອນ ຮ້ອນສຸດໆ. ສຳຄັນຄືຕ້ອງອົດທົນຢູ່ນຳຄວາມຮ້ອນ. ໂອ້ ບໍ່ເຫັນດົນນະ ປາດໂທ້. ນີ້ຄືອາຈານສອນສິລະປະເນາະ. ນີ້ຄືຟ້ອນຕາມເວລາເນາະ. ເວລາ ທັນເວລາກໍຈົບເຫດ ທັນເວລາກໍຄືວ່າເກມວິນ. ຄັບ ເພິ່ນວ່າ ຫ້າ ສີ່ ສາມ ສອງ ໜຶ່ງ ນີ້ແຫຼະ. ບັນທຶກສົດເນາະ. ເອົາມາຖາມຄືນ ຕອນທີ່ເຮົາຊ້ອມສູນກິລາຕອນນັ້ນນະ ປີໃດບາດນີ້ນະ? ເອົາ 2007. 2007 ຫວາ? ແມ່ນບໍ່? ແນ່ນອນຫວາ? ວ່າບາງຄົນວ່າ 2005. 2007 ຊີເກມໂຄລາດ. ເອີ 2006 2007 ນີ້. ເອີ 2007. ຕອນເຮົາຢູ່ສູນກິລາ. ຢູ່ເຮືອນເຈົ້າໜູບັດນີ້. ເອີ ສອງພັນຫຍັງ? 2007. ແມ່ນບໍ່? ແນ່ນອນບໍ່? ເອີ ແນ່ນອນ 2007. 2007 ຢູ່ໂຄລາດ ແຕ່ວ່າ 2007 ຊີເກມໂຄລາດ. ມັນມີ 2006 2007 ນະ. ແມ່ນບໍ່? 2007. ໂອເຄ ແນ່ນອນ 2007. ກໍຫຼາຍປີເຕີບ. ປັນຈະສີລັດລາວ ສູ້ ເອີ. ຄືອັນນີ້ພັກ ພັກກັນເວີຍ. ເນາະ ມີແຕ່ພະຍາຍາມເດີ ຮັກສາສຸຂະພາບ ໃຊ້ແຂງລະເນາະ ເພື່ອອຸປະກອນອີ່ຫຍັງກໍເລີ່ມກຽມເດີ ຄືໄປເມື່ອກີ້ນີ້ເນາະ ບອກຢູ່ຕະຫຼອດວ່າອຸປະກອນການແຂ່ງການຫາຕົວເອງເຂົ້າໄປ ກະຈັບ ແລ້ວກໍເຂົ້າໄປ ອັນນີ້ໄປຮອດເພິ່ນບໍ່ມີຫຍັງເນາະ ແມ່ນບໍ່? ກະຈັບກະຕິກໄດ້ໄປເລາະຊື້ ໜຶ່ງ ໃຫ້ບອກໃຫ້ລະອຽດ ກ່ອນຊິເອົາອີ່ຫຍັງເນາະ ເປົ້າເຕະອີ່ຫຍັງອີ່ຫຍັງຂອງເຮົາ ໄປພຸ້ນ ໄປພຸ້ນເຮົາຍັງໄດ້ຍາກເລາະຊື້ກະຕິກນຳກ່ອນ ແລ້ວໄປເລາະຊື້ກະຈັບ ກະຈັບຢູ່ພຸ້ນອັນໜຶ່ງ 50 ຫຼຽນ ມັນຕົກເທົ່າໃດເນາະ? ພະຍາຍາມ ເຮົາມີຢູ່ນີ້ເຮົາຕ້ອງເອົາໄປ ອຸປະກອນທີ່ເຮົາຕ້ອງໃຊ້ໃນການແຂ່ງຂັນ ເຮົາຕ້ອງເບິ່ງ ມີຫຍັງແດ່ ບໍ່ແມ່ນໃຊ້ອາຈານມາເກັບໃຫ້ ເທົ່ານັ້ນເນາະ ເນາະ ຕົງທີ່ ອາຊີບໄປແຂ່ງນະ ວຸ່ນວາຍກັນ ເຈົ້າຊິຢືມຂອງນັ້ນຜູ້ນີ້ ເຂົາວ່າເຂົາບໍ່ຢືມເນາະ ແມ່ນບໍ່? ຖາມຢືມຫວຽດ ຫວຽດວ່າບໍ່ຢືມ ວ່າບໍ່ມີ ແມ່ນບໍ່? ເຮົາຕ້ອງມາຢືມ ເສຍໜ້າບໍ່? ເນາະ ພະຍາຍາມຮັກສາສຸຂະພາບຕົວເອງເນາະ ນອນເປັນໂມງເປັນເວລາ ເຫັນບໍ່? ບໍ່ຢາກໃຫ້ນອນດຶກເນາະ ຕອນນີ້ມັນໃກ້ແລ້ວ ເຮົາກໍຢາກໃຫ້ສຸຂະພາບສົມບູນທີ່ສຸດເນາະ ແຮງຊ້ອມ ຊ້ອມໄດ້ ກິນໄດ້ ໄປໄດ້ເນາະ ໄປບໍ່ແມ່ນໄປ ເຮົາຕ້ອງມີແດດອອກມາ.